ເຫດການໄຟໄໝ້ຜ່ານພົ້ນໄປ, ແຕ່ວ່າເຈີພາຍຸໃນລະດູຮ້ອນ, ເກີດພາຍຸຝົນຕົກ, ລູກເຫັບ, ໝາກເຫັບ ຕົກພັງພິນາດເຮືອນຫຼາຍຫຼັງ, ມ້າງເພເສຍຫາຍ, ປະຊາຊົນຮ້ອງຂໍ ບໍ່ມີໃຜມາຊ່ວຍເຫຼືອ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍຊ່ອງຄວາມເຊື່ອ. ມື້ນີ້ເປັນເລື່ອງລາວທີ່ເກີດຂຶ້ນຢູ່ໃນບາງພື້ນທີ່, ບາງເຂດ, ບາງແຂວງ, ບາງຈັງຫວັດຢູ່ທາງພາກເໜືອຂອງລາວຂອງພວກເຮົາ ແລະ ບາງຈັງຫວັດຢູ່ທາງພາກໃຕ້. ປັດຈຸບັນນີ້ເກີດຂຶ້ນສົດໆຮ້ອນໆ ໃນມື້ທີ່ຜ່ານມາ ເກີດລົມພາຍຸລະດູຮ້ອນ, ຝົນຕົກໜັກພັດຜ່ານເຂົ້າມາສູ່ບາງເຂດບາງແຂວງຂອງປະເທດລາວ ແລະ ເກີດໝາກເຫັບຕົກໃສ່ຫຼັງຄົງຫຼັງຄາເຮືອນຊານບ້ານຊ່ອງພັງພິນາດ, ລູກເຫັບສ່ຳນິ້ວໂປ້ມື. ໂອ້ໂຫ ເປັນໜ່ວຍມົນອ້ອມກ້ອມແອ້ມແກ້ມ. ໄປເບິ່ງພາບເຫດການນີ້ສາກ່ອນ. ຖ້າໃຜມີຄຳຄິດຄຳເຫັນແນວໃດ ຂໍໃຫ້ສົ່ງຂ່າວມາໃຕ້ຄອມເມັນໄດ້. ມັນເກີດອີ່ຫຍັງຂຶ້ນກັບປະເທດເຮົາ ຫຼືວ່າເກີດອາຖັນດັ່ງທີ່ເຂົາເວົ້າກັນແທ້ຫຼືບໍ່? ໄປເບິ່ງກັນເລີຍ.ເຫັບຕົກເອີຍ ຢູ່ພູທະເລ ໝາກເຫັບ ໝາກເຫັບ. ເອີ ກະເດວ ກະເດວເລີຍ ໝາກເຫັບນີ້ ໝາກເຫັບຕົກເອີຍ. ໂອ້ ນ້ຳກ້ອນຟຣີເດີເນາະ. ສຸກແກ້ວ ສຸກແກ້ວ ກິນເບຍຊະນີ້ ນີ້ ເອົານ້ຳກ້ອນຟຣີນະ. ເອົາໄປແຊ່ເບຍກິນ. ນີ້ ນ້ຳກ້ອນເປັນຈັກເປັນພັນເປັນໂລເນາະ ຢູ່ນີ້ໝົດ. ງາມ. ໂອ້ ນ້ຳກ້ອນ ນ້ຳກ້ອນທຳມະຊາດໄດ໋ນີ້. ເກັບແລ້ວກໍໃສ່ກະປ໋ອງໄວ້ ແລ້ວກໍນ້ຳລະລາຍໃສ່ນີ້ເປັນຢາ. ເກັບມານີ້ເອົາໄວ້ກິນ. ໂອ້ ຄັກ ໂອ້ ຄັກ. ໂອ້ ນີ້ ອັນນີ້ກໍຮອດແລ້ວເດ້ 50 ປາຍໂລ. ນ້ຳກ້ອນຟຣີ. ເຢັນແທ້ວະ. ທ່ານໃດກຳລັງກິນເບຍ ບໍ່ມີນ້ຳກ້ອນມາເອົາເດີ.